ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ອະພິສັນຕິ ບັນດິດ ຊໍສົງຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ພ້ອມດ້ວຍຄະນະ ແລະ ການນຳແຂວງອັດຕະປື, ແຂວງຈຳປາສັກ ໄດ້ເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສອງຝ່າຍ ທີ່ລາຊະອານາຈັກກຳປູເຈຍຢ່າງເປັນທາງການ ໃນລະຫວ່າງວັນທີ 13 ຫາ 14 ພຶດສະພາ 2026. ການເຄື່ອນໄຫວສັນທະວະໄມຕີລາຊະອານາຈັກກຳປູເຈຍຂອງຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ແມ່ນເພື່ອເປັນການສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມື ແລະ ຄວາມສາມັກຄີທີ່ມີມາດົນນານໃຫ້ນັບມື້ແໜ້ນແຟ້ນ, ເລິກເຊິ່ງ ແລະ ເກີດດອກອອກຜົນຍິ່ງໆຂຶ້ນ. ພ້ອມດຽວກັນນັ້ນກໍເພື່ອເຂົ້າຮ່ວມກອງປະຊຸມ ສະຫຼຸບຖອດຖອນບົດຮຽນ ແລະ ທົບທວນຄືນບົດບັນທຶກການຮ່ວມມືສອງຝ່າຍ ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນລາຊະອານາຈັກກຳປູເຈຍ ທີ່ໄດ້ຮ່ວມກັນລົງນາມໃນໄລຍະທີ່ຜ່ານມາ. ໃນນີ້ກອງປະຊຸມຄະນະຜູ້ແທນທັງສອງຝ່າຍ ໄດ້ພ້ອມກັນຕີລາຄາສະພາບການຂອງໂລກ ແລະ ພາກພື້ນ ທີ່ມີການຜັນແປໄປຢ່າງສະຫຼັບຊັບຊ້ອນ, ມີທັງກາລະໂອກາດ ແລະ ສິ່ງທ້າທາຍຫຼາຍຢ່າງຕໍ່ລາວ ແລະ ກຳປູເຈຍ. ແຕ່ເຖິງຢ່າງໃດກໍຕາມ, ພັກລັດຖະບານລາວ ແລະ ກຳປູເຈຍ ເວົ້າລວມ, ເວົ້າສະເພາະ ກໍຄືກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນລາຊະອານາຈັກກຳປູເຈຍ ກໍນັບມື້ນັບເພີ່ມທະວີການພົວພັນຮ່ວມມືໃຫ້ແໜ້ນແຟ້ນເລິກເຊິ່ງຂຶ້ນກວ່າເກົ່າ ເພື່ອຕອບຕ້ານຄົນບໍ່ດີທີ່ຫວັງທຳລາຍມ້າງເພການພົວພັນຮ່ວມມືລະຫວ່າງສອງປະເທດ. ພ້ອມດຽວກັນນັ້ນ, ຍັງໄດ້ຮ່ວມມືກັນສຸມໃສ່ສະກັດກັ້ນ ແລະ ແກ້ໄຂບັນຫາຫຍໍ້ທໍ້ຕ່າງໆໃຫ້ຫຼຸດໜ້ອຍຖອຍລົງ. ໃນໄລຍະ 1 ປີຜ່ານມາ, ກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນລາຊະອານາຈັກກຳປູເຈຍ ໄດ້ມີການແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນເປັນປົກກະຕິ. ໄດ້ຮ່ວມມືໃນຂົງເຂດວຽກງານວິຊາສະເພາະປ້ອງກັນຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມເຂດຊາຍແດນຕິດຈອດ. ຜົນເດັ່ນແມ່ນການຮ່ວມມືກັນສະກັດກັ້ນຕ້ານປາກົດການຫຍໍ້ທໍ້ໃນສັງຄົມ, ເຮັດໃຫ້ສອງປະເທດມີຄວາມສະຫງົບ, ປະຊາຊົນໄປມາຫາສູ່ກັນຢ່າງມີຄວາມສະດວກສະບາຍ ແລະ ມີຄວາມປອດໄພ. ສຳລັບທິດທາງແຜນການຮ່ວມມືປະຈຳປີ 2026 ທັງສອງຝ່າຍໄດ້ເປັນເອກະພາບຮ່ວມມືກັນໃນຫຼາຍຂົງເຂດຮັກສາຄວາມສະຫງົບ ເຊັ່ນ ການຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ການຮ່ວມມືໃນການປ້ອງກັນສະກັດກັ້ນ ແລະ ປາບປາມອາຊະຍາກຳຂ້າມຊາຍແດນ, ການຮ່ວມມືອຳນວຍຄວາມສະດວກໃນການເຂົ້າອອກເມືອງ ແລະ ຮັກສາຄວາມປອດໄພໃຫ້ແກ່ປະຊາຊົນສອງຊາດ ໃນເວລາເຄື່ອນໄຫວຢູ່ປະເທດຂອງຝ່າຍໃດຝ່າຍໜຶ່ງ, ການຮ່ວມມືໃນການປ້ອງກັນ ແລະ ປາບປາມຢາເສບຕິດຕາມຂອບເຂດຊາຍແດນ, ການຮ່ວມມືດ້ານວຽກງານຕ້ານການຄ້າມະນຸດ ແລະ ການຮ່ວມມືແລກປ່ຽນການຢ້ຽມຢາມຄະນະຜູ້ແທນດ້ວຍກັນ. ໃນພິທີໄດ້ມີການລົງນາມບົດບັນທຶກວ່າດ້ວຍການຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ. ຝ່າຍກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ລົງນາມໂດຍທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ. ຝ່າຍກະຊວງພາຍໃນລາຊະອານາຈັກກຳປູເຈຍ ລົງນາມໂດຍທ່ານ ອະພິສັນຕິ ບັນດິດ ຊໍສົງຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນລາຊະອານາຈັກກຳປູເຈຍ. ພາຍຫຼັງສຳເລັດກອງປະຊຸມ, ຄະນະນຳກະຊວງປ້ອງກັນຄວາມສະຫງົບລາວ ແລະ ການນຳແຂວງອັດຕະປື, ແຂວງຈຳປາສັກ ໄດ້ເຂົ້າຢ້ຽມຄຳນັບສົມເດັດມະຫາບະວອນທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ໃນນີ້ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ໄດ້ຕາງໜ້າຄະນະ ໄດ້ລາຍງານຈຸດປະສົງໃນການເດີນທາງເຄື່ອນໄຫວຢ້ຽມຢາມລາຊະອານາຈັກກຳປູເຈຍ ໃຫ້ທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍໄດ້ຮັບຊາບ. ຈາກນັ້ນ ສົມເດັດມະຫາບະວອນທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຊົມເຊີຍຕໍ່ຄະນະນຳກະຊວງປ້ອງກັນຄວາມສະຫງົບ, ການນຳແຂວງອັດຕະປື, ແຂວງຈຳປາສັກ ທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກກຳປູເຈຍ. ເວົ້າສະເພາະກໍແມ່ນການເຮັດວຽກຮ່ວມກັບກະຊວງພາຍໃນລາຊະອານາຈັກກຳປູເຈຍ. ພ້ອມດຽວກັນນີ້, ທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ໄດ້ເນັ້ນໜັກໃຫ້ສອງກຳລັງສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືທີ່ດີລະຫວ່າງລາວ-ກຳປູເຈຍ ໃຫ້ໝັ້ນຄົງທະນົງແກ່ນ, ສືບຕໍ່ໃຫ້ການຊ່ວຍເຫຼືອເຊິ່ງກັນແລະກັນໃຫ້ເລິກເຊິ່ງກວ້າງຂວາງຂຶ້ນ ເພື່ອພັດທະນາສອງກຳລັງໃຫ້ເຕີບໃຫຍ່ເຂັ້ມແຂງ, ຮັບປະກັນໃຫ້ສອງປະເທດລາວ-ກຳປູເຈຍ ມີຄວາມສະຫງົບປອດໄພ, ປະຊາຊົນສອງຊາດໄປມາຫາສູ່ກັນຢ່າງສະດວກສະບາຍ, ສ້າງຄວາມເຂັ້ມແຂງໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ພ້ອມດຽວກັນນີ້, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າວາງພວງມາລາທີ່ອະນຸສາວະລີເອກະລາດ ແລະ ອະນຸສາວະລີເຈົ້າ ນໍໂລດົມ ສີຫະນຸ ເພື່ອເປັນການສະແດງຄວາມເຄົາລົບ ແລະ ໄວ້ອາໄລເຖິງດວງວິນຍານຂອງບັນພະບຸລຸດ ກໍຄືນັກຮົບຜູ້ທີ່ມີຄວາມອົງອາດກ້າຫານ ເສຍສະຫຼະຊີວິດເພື່ອປະເທດຊາດກຳປູເຈຍໃນໄລຍະທີ່ຜ່ານມາ. ຈາກນັ້ນໄດ້ເຂົ້າຢ້ຽມຢາມສະຖານທູດລາວປະຈຳລາຊະອານາຈັກກຳປູເຈຍ, ໃຫ້ກຽດຕ້ອນຮັບຢ່າງອົບອຸ່ນໂດຍທ່ານ ສອນໄຊ ວັນຊະນະ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ. ທ່ານເອກອັກຄະລັດຖະທູດໄດ້ລາຍງານສະພາບການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃນໄລຍະທີ່ຜ່ານມາ ໃຫ້ທ່ານພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບຊາບ. ໃນໂອກາດດັ່ງກ່າວ, ທ່ານພົນໂທ ວັນທອງ ກອງມະນີ ກໍໄດ້ກ່າວສະແດງຄວາມຊົມເຊີຍຕໍ່ບັນດາຜົນງານ, ຜົນສຳເລັດທາງດ້ານວຽກງານການທູດທີ່ຜ່ານມາ, ສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມື ແລະ ຄວາມສາມັກຄີທີ່ມີມາແຕ່ດົນນານ ໃຫ້ນັບມື້ແໜ້ນແຟ້ນເລິກເຊິ່ງ ແລະ ເກີດດອກອອກຜົນຍິ່ງໆຂຶ້ນ. ພ້ອມທັງກ່າວສະແດງຄວາມຂອບໃຈທີ່ທ່ານເອກອັກຄະລັດຖະທູດພ້ອມດ້ວຍຄະນະ ໄດ້ອຳນວຍຄວາມສະດວກທຸກຢ່າງໃນການເດີນທາງມາຢ້ຽມຢາມສັນທະວະໄມຕີຢູ່ລາຊະອານາຈັກກຳປູເຈຍຄັ້ງນີ້.